ຄວາມຄືບໜ້າເນາະ ຂອງການເຮັດວຽກເຮັດງານຊ່າງເພິ່ນ ພີ່ນ້ອງເອີຍ. ຕອນນີ້ຊ່າງເພິ່ນກຳລັງຂຶງເນາະ ນີ້ ກຳລັງຈັບມຸມ ພີ່ນ້ອງເອີຍເນາະ. ຊ່າງເພິ່ນກຳລັງຊິຂຸດໃຫ້ມັນເຖິງດິນເກົ່າ ເພາະວ່າຢ້ານມັນດັງແຫຼະເນາະ. ອັນນີ້ເປັນບ້ານຫຼັງແລກ ເນາະ. ນີ້ກະຊິຄ້າຍໆກັບປາກເຊໜ້ອຍໜຶ່ງເນາະ ແຖວປາກເຊນີ້ຊິເຢັນກວ່ານີ້ ພີ່ນ້ອງເອີຍ. ແຕ່ວ່າ ເອົາ ສະບາຍດີເນາະ. ສະບາຍດີ. ຂອບໃຈເດີແມ່ເດີຊັ້ນເນາະ ຂອບໃຈເພິ່ນແດ່. ຂອບໃຈຫຼາຍໆ ຢູ່ດີມີແຮງ ບໍ່ຢາກລ່ຳຢາກລວຍ. ໂດຍ. ລ່ຳລວຍເກີຍນີ້ ເຮັດເຮືອນເຈົ້າຫັ້ນແຫຼະ. ເນາະ ພີ່ນ້ອງເນາະ ຕັດພາບມາອີກບັດທີນີ້ ພີ່ນ້ອງເອີຍເນາະ ກັບປາດໂທ້ ທາງທີມພໍ່ຊ່າງເພິ່ນປະກອບເປັນຮູບເປັນຮ່າງແລ້ວ ພີ່ນ້ອງເອີຍເນາະ ເປັນປ່ຽງເປັນປ່ຽງແລ້ວ ເປັນສາມງິ້ມຮຽບຮ້ອຍ ພີ່ນ້ອງເອີຍເນາະ. ພໍ່ຊ່າງເພິ່ນເຮັດ ທາງບ່າວຈັນບອກໃຫ້ພໍ່ຊ່າງເພິ່ນເຮັດເປັນຄາງດຽວເດີ ພີ່ນ້ອງເດີເນາະ ບໍ່ແມ່ນຄາງຄູ່ ເພາະວ່າເຮືອນມັນກະຂະໜາດນ້ອຍຢູ່ເນາະ ບໍ່ໄດ້ຂະໜາດໃຫຍ່ ນ້ຳໜັກກະບໍ່ຫຼາຍ ບ່າວຈັນເລີຍເຮັດແບບຄືດຽວ ຄາງດຽວເນາະ ກະແໜ້ນຢູ່ ນີ້ກະໄດ້ ພີ່ນ້ອງເອີຍເນາະ ງົບແບບຍ່ອມເຍົາ ແບບປະຢັດປະຢັດວ່າຊັ້ນຊະ ປະຢັດແຕ່ແຂງແຮງເນາະ ປະຢັດແຕ່ທົນທານ ປະຢັດແຕ່ໃຫ້ມັນງາມວ່າຊັ້ນຊະ ພີ່ນ້ອງເອີຍ. ຜູ້ ລວດເລັວວ່ອງໄວເດ້ ພີ່ນ້ອງເອີຍເນາະ. ອັນນີ້ຍັງຊິໃຫ້ຊ່າງເພິ່ນໃສ່ໂບລ້ອງຢູ່ ພີ່ນ້ອງເອີຍເນາະ. ພໍ່ຊ່າງເພິ່ນບອກວ່າໃສ່ນຳຫຼັງກໍໄດ້ວ່າຊັ້ນ ມັນຕອກເຫຼັກຕະປູໄວ້ກ່ອນເນາະ. ໂອ້ ໃກ້ຊິໄດ້ຍຸງໄດ້ຍໍໄດ້ນີ້ ພີ່ນ້ອງເອີຍເນາະ ເປັນຮູບເປັນຮ່າງເລີຍ. ເລັ່ງຝີມືອີ່ຫຼີນີ້ ພີ່ນ້ອງເອີຍເນາະ. ສົມເພິ່ນເວົ້າວ່າ 2 ອາທິດໃຫ້ແລ້ວວ່າຊັ້ນ ພີ່ນ້ອງເອີຍ. ຈະວ່າລາວມີງານໜ້າອີກບໍ່ຈັກ ອັນນີ້ພໍ່ຊ່າງບໍ່ ມີຢູ່ບໍ່? ມີ ເຫັນວ່າເພິ່ນພ້າວໄປງານອື່ນອີກເນາະ ຈັ່ງວ່າໄວແທ້ອັນນີ້ເນາະ. ນີ້ ມັກແຕ່ເສົານີ້ແຫຼະ ພີ່ນ້ອງເອີຍ ເສົາເພິ່ນເຮັດງາມດີເສົາເນາະ. ນີ້ເພິ່ນກົບ ອັນວ່າເພິ່ນລົບອັນຫຼ່ຽມລົບຫຍັງໃຫ້ອີກ ແລ່ນເລັກເຕີໃຫ້ອີກ ພີ່ນ້ອງເອີຍເນາະ. ງາມ ງາມ ງາມ. ລະບົບອັນວ່າຟີຊິກຂອງອັນມຸມ ເປັນມຸມເປັນແຈເນາະ. ພໍ່ຊ່າງເພິ່ນເປັນຜູ້ກຳກັບເອງທັງນັ້ນເລີຍ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກຮອບໜຶ່ງເດີເນາະ. ພໍ້ກັນບັນຍາກາດ 3 ໂມງແລງມື້ນີ້ ພີ່ນ້ອງເອີຍເນາະ. ທາງບ່າວຈັນກະມາອັບເດດຄວາມຄືບໜ້າເນາະ ຂອງການເຮັດວຽກເຮັດງານຊ່າງເພິ່ນ ພີ່ນ້ອງເອີຍ. ຕອນນີ້ຊ່າງເພິ່ນກຳລັງຂຶງເນາະ ນີ້ ກຳລັງຈັບມຸມຂຶງມຸມຢູ່ ພີ່ນ້ອງເອີຍ. ນີ້ເນາະ ໂອ້ ເພິ່ນໃຊ້ອັນນ່າໂຕນີ້ເດ້ນີ້ ພີ່ນ້ອງເອີຍເນາະ. ຊ່າງເພິ່ນກຳລັງຊິຂຸດໃຫ້ມັນເຖິງດິນເກົ່າ ເພາະວ່າຢ້ານມັນ ດິນມັນ ເຮືອນລະຍຸບ ພີ່ນ້ອງເອີຍເນາະ. ໃຫ້ຖ້ວມມັນວ່າຕີນເສົາຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ອັນນີ້ເປັນທີມງານຂອງພໍ່ຊ່າງເພິ່ນອີກຄົນໜຶ່ງເນາະ. ສະບາຍດີເດີອ້າຍເດີ. ເນາະ ອັນ ຂໍໂທດເດີອ້າຍເດີ ອັນເຮົານັ້ນຊື່ບ່າວຈັນເນາະ. ອັນວ່າອ້າຍນີ້ຊື່ແນວໃດເນາະ ອ້າຍນີ້? ຊື່ເກດ. ຊື່ອ້າຍເກດເນາະ. ເຈົ້າ. ໂອ້ ໄດ້ລູກໄດ້ເມຍແລ້ວຈັກຄົນລະ? ໄດ້ລູກສີ່ຄົນ ໄດ້ເມຍຜູ້ໜຶ່ງ. ໂອ້ຍ ລະວ່າລູກສີ່ເມຍຫ້ານະ. ໂອ້ ບໍ່ໄດ້ແລ້ວ ບໍ່ເອົາແລ້ວໂຕນັ້ນເດີ. ລູກສີ່ຄົນເນາະ. ເຈົ້າ. ຢູ່ບ້ານດຽວກັນນີ້ບໍ່ ພໍ່ຊ່າງ? ຢູ່ບ້ານດຽວ. ເນາະ ບ້ານດຽວກັນ. ຢູ່ບ້ານດຽວ ແຕ່ມາຈາກຫຼາຍບ່ອນນະ. ມາຈາກຫຼາຍບ່ອນ. ໂອ້ຍ ຄືວ່າຈັ່ງຊັ້ນບາດນີ້? ບໍ່ ສະແດງວ່າບໍ່ແມ່ນຄົນບ້ານນີ້ເນາະ. ຄົນພື້ນຖານ. ຄົນມາແຕ່ທາງໃດເນາະຊັ້ນນີ້ເນາະ? ມາແຕ່ພຸ້ນແຫຼະ ທາງຈຳປາສັກ ປາກເຊພຸ້ນ. ໂອ້ ຈັ່ງພໍຍັງວ່າສຽງອັນຊາຍປາກເຊເນາະ. ສຽງຊາຍໃຕ້ຕົວະຊັ້ນນີ້ ພີ່ນ້ອງເອີຍເນາະ. ອັນວ່າຢູ່ບ້ານອັນວ່າເມືອງໂຂງຂີ້ນາກແມ່ນບໍ່? ເມືອງຈຳປາສັກເລີຍ. ໂອ້ ຢູ່ຈຳປາສັກເລີຍ. ວັດພູຈຳປາສັກ. ໂອ້ ຄົນທາງໃຕ້ພຸ້ນເດີນີ້ ພີ່ນ້ອງ ມາເອົາເມຍໄກແທ້ເນາະ. ໂອ້ ສາຍນິ່ງສາຍແໜ້ນເນາະອ້າຍເນາະ. ໄປເຮັດຈັ່ງໃດຄືວ່າໄດ້ເມຍຢູ່ພີ້ເນາະ? ເມຍກໍມາທາງພຸ້ນຄືກັນ. ໂອ້ ມາຕັ້ງຖິ່ນຖານໃໝ່. ຕັ້ງຖິ່ນຖານຢູ່ພີ້ ມັນສະດວກສະບາຍແດ່. ໂອ້ ໃນການທຳມາຫາກິນ. ເນາະ ເມຍກໍຢູ່ພຸ້ນ ຜົວກໍຢູ່ພຸ້ນ. ແມ່ນ. ໂອ້ຍ ຄືບໍ່ໄດ້ມາຢູ່ພີ້ສະບາດນີ້ເນາະ ພີ່ນ້ອງເນາະ. ພໍ່ແມ່ບໍ່ ຫຼືວ່າຍາດຕິພີ່ນ້ອງເພິ່ນຢູ່ພີ້? ຍາດຕິພີ່ນ້ອງທັງພີ້. ເນາະ ໂອ້ ພີ່ນ້ອງເນາະ ຄົນໄທໃຕ້. ນ້ອງຊາຍຂອງບ່າວຈັນນີ້ກໍຢູ່ຈຳປາສັກຄືກັນ ຢູ່ປາກເຊ ຢູ່ພຸ້ນແຫຼະ ອັນເມືອງໂຂງຂີ້ນາກພຸ້ນ ພີ່ນ້ອງເອີຍ ເນາະ. ໃຕ້ສຸດ. ກະຢູ່ໃຕ້ສຸດພຸ້ນແຫຼະວ່າຊັ້ນຊະເນາະ. ກະຊາຍແດນຕິດຂະເໝນພຸ້ນແຫຼະໂຕນັ້ນເນາະ. ຄົນໄທໃຕ້ເດີພີ່ນ້ອງເດີ ອ້າຍເພິ່ນເນາະ. ລູກສີ່ຄົນແຫຼະລາວ ພີ່ນ້ອງເອີຍ. ເຮັດກັນນຳພໍ່ເພິ່ນນີ້ແຕ່ດົນແລ້ວບໍ່ອ້າຍ? ໂອ້ 2-3 ປີແລ້ວເດ້. 2-3 ປີແລ້ວ ໄປອັນກຳກັບກັບເພິ່ນນີ້ເນາະ. ໂອ້ ພີ່ນ້ອງເອີຍ ຖືວ່າເປັນອາຊີບຫຼັກກໍວ່າແມ່ນໂຕນີ້ເນາະອ້າຍເນາະ. ພໍໄດ້ລ້ຽງລູກລ້ຽງເຕົ້າ ພີ່ນ້ອງເອີຍເນາະ. ໂອ້ ຫາຍາກເດ້ເນາະ ຊ່າງບ້ານເຮົາ ເຮັດດີ ສີມືດີ ເຮັດງາມ ເຮັດໄວ ເຮັດຍ່ອມເຍົາເນາະ. ຄົນກໍຕິດ ພີ່ນ້ອງເອີຍ ຄົນນິຍົມ. ເອົາເນາະ ອັນນີ້ກໍເປັນຮູບເປັນຮ່າງເຮືອນເດີພີ່ນ້ອງເນາະ. ຂຶ້ນໂຄງເດີເນາະ. ອັນນີ້ຊິປະມານນີ້ເນາະ ຂະໜາດເຮືອນຊານຂອງເພິ່ນ ເປັນຍາວ 5 ຊິຄ້າຍໆ 5 ຄູນ 5 ນັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າເສົາ ຄວາມກວ້າງຂອງເສົານີ້ 4 ແຕ່ວ່າມັນມີເກີຍພາດອອກມາ 5 ຄືເກົ່າເນາະ. ເລີ່ມເປັນຮູບເປັນຮ່າງ ຍັງເບິ່ງບໍ່ຄ່ອຍອອກ. ບາງຜູ້ບາງຄົນເພິ່ນກໍວ່າ ຈັກຊິປິ່ນໄປທາງໃດເດ້ ວ່າຊັ້ນພີ່ນ້ອງເອີຍ. ຊິສະຫຼັບແນວໜ້ອຍໜຶ່ງເນາະ. ເຮືອນນ້ອງຕົ້ນກ້າເພິ່ນນັ້ນປິ່ນບັນໄດລົງໃຕ້ ແຕ່ວ່າອັນນີ້ຊິປິ່ນບັນໄດຂຶ້ນເໜືອເດີພີ່ນ້ອງເດີເນາະ. ທາງພຸ້ນນັ້ນທິດເໜືອ ທາງພີ້ນັ້ນທິດໃຕ້ເນາະ ທິດຕາເວັນຕົກທາງນີ້ ທາງພຸ້ນທິດຕາເວັນອອກເນາະ. ບັນໄດນີ້ຊິພາດຂຶ້ນແບບນີ້ພີ່ນ້ອງເອີຍເນາະ ພາດຂຶ້ນ ພາດຂຶ້ນແບບນີ້ ຍ່າງຈຶກໆຂຶ້ນ. ຫ້ອງນອນນີ້ຊິແມ່ນຢູ່ໝ່ອງນີ້ເດີເນາະ. ເຫັນທາງບ່າວຊຽງເພິ່ນເນາະ ມີ FC ວ່າຖາມມາວ່າຊັ້ນພີ່ນ້ອງເອີຍ ເພິ່ນກັ້ນໃຫ້ຈັກຫ້ອງເດ້ວ່າຊັ້ນ ຫ້ອງດຽວເດີເນາະພີ່ນ້ອງເນາະ. ເພາະວ່າເຮັດຄືເຮືອນນ້ອງຕົ້ນກ້າເພິ່ນນັ້ນແຫຼະວ່າຊັ້ນຊະເນາະ. ນີ້ ໃຄຢູ່ດິນມັນອ່ອນເນາະ ກະລຸ້ນເບິ່ງພີ່ນ້ອງເອີຍ. ໂອ້ ເນາະ ໃສ່ແພຕາໂລຄຸມຫົວໃຫ້ກວ່າ ອັນອີ່ຫຍັງກໍພີ່ນ້ອງເອີຍເນາະ ໜັງໂຈນບັ້ງໄຟ. ຫຍອກພໍ່ຊ່າງ. ເອົາ ມື້ນີ້ຄືຊິໄດ້ຕັ້ງເສົາໄວ້ຢູ່ວ່າຊັ້ນພີ່ນ້ອງ ມື້ນີ້ເນາະ ຕັ້ງແບບໄວ້ ເບິ່ງນຳກັນ. ໂທ້ ງາມໆ ພີ່ນ້ອງເອີຍເນາະ ແບບອັນເສົານີ້ຖືວ່າຮ້ອຍເລີຍເນາະ ງາມຄັກ. ໄມ້ອັນນີ້ມັນຫ້າວໄດ້ແຮງຊິແໜ້ນວ່າຊັ້ນ ແຮງຊິແຂງ ໄມ້ອັນນີ້. ອັນນີ້ຍັງບໍ່ທັນໄດ້ຍ້ອມສີເດ້ພີ່ນ້ອງເນາະ ຍັງບໍ່ທັນໄດ້ທາສີ. ບັດແລ້ວແຫຼະ ຊິໃຫ້ຊ່າງເພິ່ນເອົາສີສະແລັກເນາະ ເພິ່ນເອີ້ນເນາະ ສີທາໄມ້ ທາເສົາ ແລ້ວກະບານປະຕູ ມັນກະຊິຍົກລະດັບຄວາມແພງຂຶ້ນອີກພີ່ນ້ອງເອີຍ. ນີ້ໄມ້ຕອກຫອກຕາມ. ໂອ້ ອາກາດດີເນາະ ເຢັນພີ່ນ້ອງເອີຍ. ຍັງພໍອ້າຍເພິ່ນຈັ່ງຂຶ້ນມາຢູ່ພີ້ດອກເນາະ. ເສົານີ້ບໍ່ໄດ້ສ່ຳກັນເດີອ້າຍ. ເພາະວ່າບ່າວຈັນສັງເກດເບິ່ງເພິ່ນຖອກເສົານີ້ບໍ່ໄດ້ສ່ຳກັນ ມັນຊິມີເສົາສູງເສົາຕ່ຳຢູ່. ເອົາຕົວຕ່ຳ ເອົາຕົວຕ່ຳ 36 ຕົວນັ້ນເດ້. ບໍ່ມີອັນ ມັນບໍ່ມີໜວດພີ່ນ້ອງເອີຍເນາະ. ເພິ່ນບໍ່ໄດ້ ໂຕບໍ່ໄດ້ໃສ່ໜວດແດ່ ກະໄດ້ຄືກັນວ່າຊັ້ນຊະ. 33 ເອົາຕົວນີ້ ເອົາດັບຕົວນີ້. ຖືວ່າເປັນເຮືອນຫຼັງແລກນັ້ນແຫຼະພີ່ນ້ອງເອີຍເນາະ ແບບບໍ່ເຄີຍມີເລີຍລະບ້ານນີ້ ບ້ານສະເທິມນີ້ພີ່ນ້ອງເອີຍເນາະ ຍັງບໍ່ເຄີຍມີແບບບ້ານແບບນີ້ຈັກຫຼັງແຫຼະເນາະ. ອັນນີ້ເປັນບ້ານຫຼັງແລກ ເນາະ. ມັນຕ້ອງໄດ້ດັບລົດ. ຖືກຈັກ ແທກນີ້ເນາະກ່ອນ ແທກນີ້ເນາະກ່ອນ. ທຳໄດ້ດັບຕົວນີ້ເດ້ ທຳໄດ້ບໍ່ ສອງຕົວ. ຕະໂລະເພິ່ນບໍ່ຢູ່ພີ່ນ້ອງເອີຍເນາະ ຈັ່ງຊັ້ນກະເພິ່ນກະໄດ້ຫາໄມ້ຫາມຕອກຊ່ອຍພໍ່ຊ່າງຢູ່ດອກວ່າຊັ້ນຊະ ລາວໄປເຮັດວຽກພີ່ນ້ອງເອີຍເນາະ. ລະວັງເດີ. ວາງເສົາໄວ້ມື້ນີ້. ອາກາດນີ້ກະຊິຄ້າຍໆກັບປາກເຊໜ້ອຍໜຶ່ງເນາະ ແຖວປາກເຊນີ້ຊິເຢັນກວ່ານີ້ພີ່ນ້ອງເອີຍ ແຕ່ວ່າກໍຄ້າຍໆກັນຢູ່. ຖ້າວ່າປູກກາເຟນີ້ກໍຈັກວ່າຊິໄດ້ເນາະ ອ້າຍເນາະ ຢູ່ທາງພີ້ ມີຄົນປູກຢູ່ບໍ່ແຖວບ້ານ? ໂອ້ ແຖວເຊໂປນ ແຖວນ້ຳໝູ່ນີ້ຍັງບໍ່ເຄີຍເນາະ. ເພາະວ່າທາງບ່າວຈັນໄປມື້ກ່ອນຢູ່ທາງຈຸດຊຸມລະໂກພຸ້ນພີ່ນ້ອງເອີຍ ມີເນາະ ເພິ່ນປູກ ເພິ່ນປູກຢູ່ ທຸລິ ອັນນັ້ນວ່າໝາກກາເຟ. ພໍດີວ່າກັນງ່າຍພີ່ນ້ອງເອີຍ ສາມຄົນເນາະ ພໍດີ ພໍດີວ່າຊັ້ນຊະ. ອັນວ່າສີ່ຫ້າຂຶ້ນໄປແລ້ວກໍມັນເປັນອັນທີ່ຢາກໜິ່ງກັນແລ້ວວ່າຊັ້ນຊະ ໃຫ້ມັນຫຼາຍຄົນ. ອັນນີ້ສາມຄົນນີ້ກຳລັງພໍດີເນາະ ພໍ່ຊ່າງເນາະ ພໍດີ ພໍດີ ການເຮັດວຽກນີ້ ສອງກໍລຳບາກຍາກໜ້ອຍໜຶ່ງ ເວລາແບກຫັ້ນແບກນີ້ ສາມ ສີ່ນີ້ພໍດີ. ມັນບໍ່ໄດ້. ເນາະ ກ່ອນອື່ນກະທາງບ່າວຈັນຕ້ອງກາບຂອບພະຄຸນທາງແມ່ໃຈບຸນເນາະ ແມ່ໃຈດີ ພີ່ນ້ອງເອີຍເນາະ. ເພິ່ນກະບໍ່ປະສົງອອກນາມໃດໆເນາະ ບໍ່ໄດ້ໃຫ້ເອີ່ຍຊື່ເອີ່ຍສຽງ ພີ່ນ້ອງເອີຍເນາະ. ແມ່ເພິ່ນກະຊ່ອຍມາຫຼາຍຊ່ອງທາງຢູ່ວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນຕິດຕາມເຄສນ້ອງຕະໂລະເພິ່ນນີ້ປີໜຶ່ງແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ເພິ່ນກໍໄດ້ພິຈາລະນາ ກະອາດຈະເປັນຮອດບຸນຮອດຈອດເຖິງວ່າຊັ້ນຊະ ເພິ່ນວ່າເນາະ ຈັ່ງຄິດຢາກຊ່ອຍວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງຄິດຢາກຊ່ອຍນ້ອງເພິ່ນເນາະ. ກະ ໂອ້ຍ ຂອບພະຄຸນທາງແມ່ຫຼາຍໆເດີເນາະ. ຂໍໃຫ້ແມ່ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງເນາະ. ຂໍໃຫ້ຈະເລີນຮຸ່ງເຮືອງໜ້າທີ່ການງານເນາະ. ສິ່ງສຳຄັນກໍຄືສຸຂະພາບເນາະ ສຸກໃນກາຍສະບາຍໃນໃຈເນາະ. ປາດຖະໜາສິ່ງໃດກໍຂໍໃຫ້ສົມໃຈທຸກສິ່ງຢ່າງເດີແມ່ເດີເນາະ. ມອບທີ່ພັກອາໄສໃຫ້ຄອບຄົວຜູ້ທີ່ເພິ່ນທຸກຍາກເນາະ. ຂໍໃຫ້ແມ່ຈົ່ງໄດ້ຄວາມຮົ່ມເຢັນເນາະ ຄວາມສະບາຍໃຈຕະຫຼອດ 24 ຊົ່ວໂມງວ່າຊັ້ນຊະ ພີ່ນ້ອງເອີຍເນາະ. ເຮັດເຮືອນນີ້ກະໄດ້ຢູ່ຫຼາຍຢ່າງເລີຍ ພີ່ນ້ອງເອີຍ ຂີ້ເຂັບແມງງອດເນາະ ຂີ້ໂກະຂີ້ກ້ຽມ ຫຼາຍຢ່າງນະ ຢູ່ໃນເຮືອນຫຼັງໜຶ່ງນີ້ເນາະ. ສັດເກືອບວ່າເກືອບ 100 ຊີວິດພຸ້ນແຫຼະວ່າຊັ້ນຊະເນາະ ບໍ່ນັບຄົນເນາະ. ນົກໜູປູປີກເນາະ ແມງມຸມ ມະແລງສາບ ຂີ້ໂກະຂີ້ກ້ຽມ ໂອ້ຍ ຢູ່ຫຼາຍ ພີ່ນ້ອງເອີຍເນາະ. ເຮືອນຫຼັງໜຶ່ງນີ້ ໄດ້ພັກໄດ້ເຊົາ ບໍ່ແມ່ນວ່າເຮັດໃຫ້ແຕ່ຄອບຄົວນ້ອງຕະໂລະເນາະ ຖືວ່າແມ່ເພິ່ນຊ່ອຍຫຼາຍວ່າຊັ້ນຊະ ພີ່ນ້ອງເອີຍ. ແມງໄມ້ແມງຕອກເນາະ ໂອ້ຍ ສຳບໍ່ປິແຫຼະວ່າຊັ້ນຊະ ທີ່ຢູ່ເຮືອນຫຼັງໜຶ່ງນີ້ເນາະ. ໄດ້ເຮັດບຸນຄັ້ງດຽວໄດ້ຫຼາຍຢ່າງເດ້ ພີ່ນ້ອງເອີຍ. ແມ່ເພິ່ນກໍໄດ້ເນາະ ແມ່ເພິ່ນເປັນຄົນໄທເນາະ ເພິ່ນໄປຢູ່ຕ່າງປະເທດເນາະ. ແມ່ເພິ່ນກະເຊື້ອຊາດໄທວ່າຊັ້ນຊະ ພີ່ນ້ອງເອີຍເນາະ. ເພິ່ນໄປຢູ່ປະເທດສະວິດເນາະ ສະວິດເຊີແລນບໍ່ ພີ່ນ້ອງເອີຍ ຫຼືວ່າສະວິດນີ້ແຫຼະ ເພິ່ນບອກແຕ່ວ່າສະວິດເນາະ. ກະຢູ່ຕ່າງປະເທດວ່າຊັ້ນ ພີ່ນ້ອງເອີຍ. ເອົາເນາະ ຂອບມົກຂອບໃຈ ຂອບພະຄຸນແມ່ເພິ່ນຫຼາຍໆ ທີ່ໄວ້ວາງໃຈໃຫ້ບ່າວຈັນເນາະ ມາຮັບສະພານບຸນເນາະ ເປັນສະພານບຸນໃຫ້ເພິ່ນ ພີ່ນ້ອງເອີຍ. ກະຕິດຕາມເນາະ ຜົນງານ ຂອບພະຄຸນເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ຕິດຕາມຜົນງານພໍ່ຊ່າງ ພໍ່ຊ່າງອັນຊຽງເນາະ ແມ່ນບໍ່? ແມ່ນ. ພໍ່ຊຽງ ເອີຍເນາະ ຊິງົດຊິງາມສ່ຳໃດ ຕິດຕາມເດີ ພີ່ນ້ອງເດີເນາະ. ຜົນງານຊ່າງຄົນໃໝ່ເນາະ ປົກກະຕິຊ່າງແຫຼ້ ພີ່ນ້ອງເອີຍ ອັນນີ້ກໍຊ່າງແຫຼ້ຄືກັນ ຊ່າງແຫຼ້ບ້ານດົງແຕ່ເກົ່າເນາະ. ອັນນີ້ຊ່າງແຫຼ້ບ້ານສະເທີມເນາະ ບ້ານສະເທີມນ້ອຍ. ຄືຊິລະອຽດຢູ່ງານເພິ່ນເນາະ ຄັກຫຼາຍ. ເອົ້າ ບາດນີ້ຕັດພາບມາ ບາດທີນີ້ກະເປັນອັນຮູບເປັນຮ່າງຮຽບຮ້ອຍເນາະ ພີ່ນ້ອງເອີຍ. ພໍ່ຊ່າງເພິ່ນໄດ້ຂຶງແບບຂຶງແຜນໄວ້ແລ້ວ ພີ່ນ້ອງເອີຍເນາະ. ນີ້ເປັນເສົາສຸລຸບຊາບລາບຢູ່ ແລ້ວກໍຄືຊິເບິດເວລ່ຳເວລາເທົ່ານັ້ນແລ້ວມື້ນີ້ເນາະ ພໍ່ຊ່າງເນາະ. ເມືອຫາໄລ່ງົວເຂົ້າຄອກບໍ່? ໂອ້ຍ ບໍ່ແມ່ນເດ້ພີ່ນ້ອງເອີຍ ບໍ່ມີງົວບໍ່ຈັກຢູ່ພີ້ເນາະ. ມີຢູ່ບໍ່? ໂອ້ ມີງົວມີນັ້ນຢູ່ເດ້ຊະ ພີ່ນ້ອງເອີຍເນາະ. ເອົາເນາະ ມື້ອື່ນວ່າກັນໃໝ່. ມື້ອື່ນນີ້ຊິເພິ່ນປະກອບເດ້ເນາະ ປະກອບເອົາໂຕນີ້. ດຽວອັນທາງບ່າວຈັນຊິຊື້ອັນບໍລ່ອງເນາະ ມື້ອື່ນ ເປັນບໍລ່ອງຝົນໄວ້ ຄືຊິສຳເລັດເນາະ ມື້ອື່ນໃນການອັນນີ້ບໍ່ ແບບປະມານວ່າມື້ ມີແຕ່ຖ້າມື້ຍໍແລ້ວບາດນີ້ເນາະ. ໂດຍ ໂດຍ. ໂອ້ ໂອ້ ດຽວຊິບອກອັນທາງຕະໂລະໄວ້ກ່ອນຊັ້ນ ພີ່ນ້ອງເອີຍເນາະ ໃຫ້ເພິ່ນຫາຄູ່ຫາຄົນມາຊ່ອຍພໍ່ຊ່າງເນາະ. ໂດຍ. ໃຫ້ມັນເປັນ 10 ຄົນນີ້ກໍໄດ້ເນາະ ພໍ່ຊ່າງເນາະ. ໄດ້. ເພາະວ່າມັນເປັນອັນນ່າ ສອງເສົາສ່ຳນີ້ເດ້ພີ່ນ້ອງ ກໍບໍ່ໄດ້ໜັກປານໃດ ຍໍປະມານ 10 ຄົນນີ້ກໍຄືຊິໄດ້ຢູ່ເນາະ. ຄັນບໍ່ໄດ້ຍໍນີ້ເບິດວຽກເຮັດເດ້ບາດນີ້ພີ່ນ້ອງເອີຍ. ພໍດີເລີຍແມ່ເພິ່ນໂທມາມື້ກີ້ນີ້ວ່າ ເພິ່ນຊິຝາກອັນແນວຊື້ຂອງກິນວ່າຊັ້ນ ເອົາເປັນພວກປາເນາະ ເອົາປານິນເນາະ ເນາະພໍ່ເນາະ ປານິນມາອັນລາບມາຕົ້ມສູ່ຄົນຍໍມືຍໍພີ່ນ້ອງເອີຍ ກໍຄືຊິໄດ້ຢູ່. ເອົາເກັບເອົາເບິດເດີ ເຂົ້າຂອງ ອັນຟືນໄຟ ຢ້ານມັນເດັກນ້ອຍເອົາໄປເດ້. ຊັ້ນອັນນັ້ນກໍຝາກໄວ້ນຳເຮືອນນ້ອງຊາຍລາວກໍໄດ້ ຢ້ານມັນໜັກເນາະ. ຈົບມື້ນີ້ພີ່ນ້ອງເອີຍເນາະ ວັນອາທິດມື້ອື່ນ ຍໍວັນຈັນກໍບໍ່ເປັນຫຍັງບໍ່ພໍ່ ແຕ່ເກົ່າເນາະ? ກໍບໍ່ເປັນຫຍັງ. ວັນຈັນແດ່ງາມເນາະ. ວັນຄານມັນແຂງເນາະ. ໜ້າຊິເປັນວັນຈັນຊະພີ່ນ້ອງ. ມື້ອື່ນນີ້ໃຫ້ນ້ອງຕະໂລະເພິ່ນຕຽມຄູ່ຕຽມຄົນກ່ອນມື້ອື່ນນີ້ເນາະ. ໜ້າຊິເປັນວັນຈັນຍໍເຮືອນເດີພີ່ນ້ອງເດີເນາະ. ຍໍເຮືອນນ້ອງຕະໂລະເພິ່ນ ໜ້າຊິຊ່ວງເຊົ້າ ຊິຕື່ນແຕ່ເຊົ້າແລ້ວຊະພີ່ນ້ອງ ວັນຈັນເນາະ. ແຕ່ເກົ່າເພິ່ນຍໍທາງບ້ານພໍ່ນີ້ ຍໍຈັກໂມງພໍ່? 6 ໂມງ 7 ໂມງແຫຼະ 7 ໂມງ. ບໍ່ໃຫ້ກາຍ 9 ເນາະ. ແມ່ນ. ອໍ ຊຸມເຮົາເຄີຍຍໍແຕ່ເກົ່ານີ້ 9 ໂມງ. ແບບວ່າມັນຊິໄດ້ເກົ້າໜ້າເກົ້າໄປເລື້ອຍໆນະ. ໂອ້ ເທື່ອແບບນັ້ນແຕ່ເກົ່າ ເລກເກົ້າມັນຈັ່ງງາມວ່າຊັ້ນ. ໂອ້ ເກົ້າໄປເລີຍ. ກ້າວໜ້າໄປເລື້ອຍໆນະ ຮຸ່ງເຮືອງກ້າວໜ້າໄປເລື້ອຍໆວ່າຊັ້ນຊະ. ໂດຍ. ຊາຊຸມເຮົາເຄີຍເຮັດແຕ່ລະບ້ານມາພີ່ນ້ອງເອີຍເນາະ. ຊ່ຳນັ້ນກໍໄດ້. 9 ໂມງ 8 ໂມງ 9 ໂມງ ບໍ່ໃຫ້ກາຍ 9 ວ່າຊັ້ນຊະ. ແຕ່ວ່າສ່ວນຫຼາຍຄົນຢູ່ພີ້ເພິ່ນຊິຍໍແຕ່ເຊົ້າເນາະ ມັນເຢັນ. ຍໍສວຍນະ ມັນຮ້ອນ. ແລ້ວກະຍໍແຕ່ ຍໍແລ້ວໄວ ແລ້ວກະໄປວຽກເນາະ ມັນກະໄດ້ວຽກຫຼາຍ. ຕື່ນເຊົ້າໄດ້ວຽກຫຼາຍ ຕື່ນສວຍໄດ້ວຽກໜ້ອຍ ວ່າຊັ້ນຊະເນາະ. ເອົາ ຈົບມື້ນີ້ພີ່ນ້ອງເອີຍເນາະ ອັບເດດຄວາມຄືບໜ້າບ້ານຂອງຕະໂລະເພິ່ນ ໃຫ້ພີ່ໃຫ້ນ້ອງເບິ່ງຊົມສ່ຳນີ້ກ່ອນມື້ນີ້ເນາະ. ໄປຊັ້ນ ມື້ອື່ນເຈີກັນໃໝ່ເດີພໍ່ຊ່າງເດີ. ຂອບມຸກຂອບໃຈຫຼາຍໆມື້ນີ້. ໂອເຄ ໄປພີ່ນ້ອງເອີຍເນາະ ມື້ອື່ນມາໃໝ່. ອັນນີ້ສາຍໄຟເພິ່ນກະກູ້ແຕ່ລະມື້ພີ່ນ້ອງເອີຍ ແຕ່ລະມື້ເພິ່ນຕ້ອງໄດ້ເກັບກູ້ສາຍໄວ້ ແລ້ວຈັ່ງມື້ອື່ນມາຕໍ່ໃໝ່ເນາະ. ອາກາດດີເດ້ພີ່ນ້ອງເອີຍເນາະ ງາມໆ ວິວນີ້ເຫັນບໍ່ ວິວງາມ. ຕົ້ນໄມ້ ປູກຫຍັງກໍງາມເດ້ພີ່ນ້ອງເອີຍ ຢູ່ພີ້ ບໍ່ຄືບ້ານບ່າວຈັນ. ບ້ານບ່າວຈັນເປັນດິນຊາຍແກ່ນ ດິນແບບດິນແຫ້ງ ດິນບໍ່ມີສານອາຫານເນາະ. ອັນນີ້ຖືວ່າ ໂອ້ຍ ງາມຫຼາຍ. ປຶບ ມາທາງພີ້ພີ່ນ້ອງເອີຍ ນ້ອງກະບານ ນ້ອງອັນນ່າ ບົວບານເພິ່ນເນາະ. ສະບາຍດີ ພໍ່ຍັງບໍ່ມາ? ຄ່ຳພຸ້ນແຫຼະຊິມາເນາະ. ເອົາ ມີແຕ່ຖ້າອັນບ່າວຕະໂລະເພິ່ນມາບອກເພິ່ນເດີ ວ່າໃຫ້ຫາຄູ່ຫາຄົນມາຊ່ອຍຍໍເສົານີ້ແຫຼະ. ປະມານຫ້າຫົກຄົນກໍໄດ້ແລ້ວເນາະ ຫາໝູ່ເດີ. ເພາະວ່າຂອງກິນດຽວອ້າຍຊິຊື້ມາໃຫ້ ເປັນວັນຈັນເນາະ ຍໍນະ ຕອນເຊົ້າວັນຈັນເດີ. ມື້ອື່ນນີ້ຍັງບໍ່ແມ່ນ ມື້ຮືເດີ ບອກຕະໂລະເພິ່ນເດີເນາະ. ພໍ່ຊ່າງບອກວັນຈັນ ຍໍເຮືອນວັນຈັນເດີເນາະ. ເອົ້າ ອັນນີ້ ອັນອ້າຍຊື້ອັນໜໍ່ໄມ້ນຳທາງນັ້ນ ເອົາໄວ້ແກງສູ່ຊ່າງກິນມື້ອື່ນເນາະ. ມື້ແລງນີ້ຕົ້ມໄວ້ຖ້າເດີ. ອ່ະ ໂທ້ ຜູ້ຫຼາຍຊ້ຳພີ່ນ້ອງເອີຍເນາະ. ເອົາຕົ້ມໄວ້ກ່ອນ ມື້ອື່ນຈັ່ງແກງ. ເຈົ້າແກງແຊບບໍ່? ແຊບ. ແຊບບໍ່? ໂອ້ ພີ່ນ້ອງ ເພິ່ນແກງແຊບເດ້ວ່າຊັ້ນເນາະ. ນອນນ້ອຍເພິ່ນເນາະ. ນີ້ເຂົ້າກໍຍັງຢູ່ເນາະ. ຊື້ແຕ່ຂອງກິນກໍໄດ້ແລ້ວ. ມື້ນັ້ນເອົາເປັນປາເນາະ ປານິນມາເຮັດສູ່ເພິ່ນກິນເນາະ. ມື້ຍໍເຮືອນເນາະ ເອົາປາ ເອົາ ພີ່ນ້ອງ. ແມ່ເພິ່ນບອກວ່າໃຫ້ຊື້ປາ ຄືຊິພໍຢູ່ ເອົາຈັກ 4-5 ໂລກໍມາຕົ້ມມາກ້ອຍສູ່ເພິ່ນກິນເນາະ. ເອົາ ມື້ວັນຈັນເດີ ບອກຕະໂລະເດີ. ບໍ່ໃຫ້ໄປວຽກກະຢ່າວັນຈັນເນາະ ມາຍໍເຮືອນເດ້. ຫາຄົນມາເພີ່ມອີກຈັກຫ້າຫົກຄົນກໍໄດ້ແລ້ວ ຊ່າງເພິ່ນ ມັນບໍ່ໄດ້ໜັກປານໃດພີ່ນ້ອງເອີຍເນາະ. ໄປໆ ເອົາ ອ້າຍເມືອກ່ອນເດີ ຊະເດີ ມື້ນີ້. ເອົາ ສະບາຍດີເນາະ. ສະບາຍດີ. ຂອບໃຈເດີແມ່ເດີ ຊັ້ນເນາະ ຂອບໃຈເພິ່ນແດ່. ຂອບໃຈຫຼາຍໆ ຢູ່ດີມີແຮງ. ຂໍຢາກລ່ຳຢາກລວຍ. ໂດຍ. ລ່ຳລວຍເກີຍນີ້ ເຮັດເຮືອນເຈົ້າຫັ້ນແຫຼະ. ໂດຍ. ເນາະ ໃຫ້ລ່ຳໃຫ້ລວຍຂຶ້ນໄປກວ່ານີ້ອີກເດີແມ່ເດີເນາະ ໃຫ້ໝັ້ນໃຫ້ຍືນພີ່ນ້ອງເອີຍເນາະ ທີ່ຊ່ອຍນ້ອງເພິ່ນໃຫ້ມີເຮືອນມີຊານ. ເອົາ ລຸ້ນກັນເນາະ ງາມແນ່ນອນພີ່ນ້ອງ ເຮືອນເດີເນາະ. ດຽວທາງບ່າວຈັນຊິກຳກັບໃຫ້ພີ່ນ້ອງເນາະ. ງົບກໍຖືວ່າພຽງພໍແລ້ວສຳລັບຕົວບ້ານ ຍັງກໍຍັງແຕ່ພວກເຮັດຫ້ອງນ້ຳເນາະ ຫ້ອງຄົວ ໄຟພີ່ນ້ອງເອີຍເນາະ. ຖ້າຜູ້ໃດຢາກຊ່ວຍນ້ອງເພິ່ນກໍໄດ້ເດີເນາະ ແມ່ເພິ່ນກໍເບິດຫຼາຍແລ້ວ ຜູ້ດຽວເພິ່ນເນາະ. ເປັນແສນບາດກໍໄດ້ເງິນກໍໄດ້ພີ່ນ້ອງເອີຍ ບໍ່ໄດ້ລວມຊື້ຢູ່ຊື້ກິນເນາະ ສະເພາະຕົວເຮືອນກໍ 90,000 ກວ່າບາດ. ຊື້ຢູ່ຊື້ກິນ ຊື້ນັ້ນຊື້ນີ້ອີກ ບໍ່ໄດ້ນັບພີ່ນ້ອງເອີຍນະເນາະ. ຕີໄປແລ້ວກໍແມ່ເພິ່ນເບິດໄປແລ້ວປະມານແສນກວ່າບາດແຫຼະເນາະ. ເອີຍ ພີ່ນ້ອງເອີຍ ເອົາ ດີໃຈນຳເດີນ້ອງເດີເນາະ. ໄປກ່ອນ ໄປກ່ອນ ມື້ນີ້ເນາະ ສະບາຍດີ. ເອົາເນາະ.